ບາຍດີ, ມື້ນີ້ມາພົບກັບຊ່ອງໄອເດຍໂປຣປຸ້ຍອີກບາດໜຶ່ງ. ຖືວ່າມື້ນີ້ເຮົາຈະມາແນະນຳກ່ຽວກັບ Google Drive. ສຳລັບຜູ້ທີ່ເຄີຍໃຊ້ມາແລ້ວເນາະ, ມີປະສົບການມາແລ້ວ ກໍສາມາດເລື່ອນຜ່ານຄລິບນີ້ໄປເລີຍ. ແຕ່ວ່າສຳລັບຜູ້ທີ່ບໍ່ທັນໄດ້ເຄີຍໃຊ້ ສາມາດສຶກສານຳຄລິບນີ້ນະ. ຖ້າວ່າມີອັນໃດທີ່ວ່າຜິດພາດ ຫຼືວ່າຢາກປະກອບ ກໍສາມາດຄອມເມັນໃນກ້ອງຄລິບໄດ້ເລີຍເນາະ. ມື້ນີ້ເຮົາຈະມາແນະນຳກ່ຽວກັບເລື່ອງ Google Drive ວ່າແມ່ນຫຍັງເນາະ. Google Drive ນີ້ຄ້າຍໆກັບ Drive ທົ່ວໄປຂອງເຮົາ, ຄ້າຍໆກັບ Hard Disk ຂອງເຮົາ, ຄ້າຍໆກັບ USB ຫຼືວ່າ External Hard Disk ຂອງເຮົາ ທີ່ວ່ານຳໃຊ້ເກັບຂໍ້ມູນໄດ້ທຸກຢ່າງເນາະ. ບໍ່ວ່າຈະເປັນຂໍ້ມູນພາບ, ສຽງ, ເພງ, ເອກະສານຫຍັງຕ່າງໆເນາະ, ແລະກໍສາມາດແຊຂໍ້ມູນໃຫ້ກັບຜູ້ອື່ນໄດ້ເນາະ. ສາມາດເປີດໄດ້ທຸກທີ່ທີ່ວ່າເຮົາສາມາດເຊື່ອມຕໍ່ອິນເຕີເນັດເນາະ. ໃນ Drive ນີ້ຢູ່ໃນມືຖືເຮົາກໍມີ, ສາມາດເປີດຜ່ານມືຖືກໍໄດ້, ເປີດຜ່ານຄອມກໍໄດ້ເນາະ. ຖືວ່າເຄື່ອງເຮົາຕໍ່ອິນເຕີເນັດ ເຮົາສາມາດໃຊ້ຂໍ້ມູນເຮົາໄດ້ທຸກທີ່ທຸກເວລາ ແລະກໍຈະລົບຄວາມສ່ຽງໃນການ ເອີ້ນວ່າຂໍ້ມູນເສຍຫາຍ ເຊັ່ນ Hard Disk ຕາຍບໍ່ເນາະ ຫຼືວ່າ USB ທີ່ວ່າເກັບຂໍ້ມູນຫາຍບໍ່. ຖືວ່າໂຕນີ້ນີ້ມັນຊ່ວຍເຫຼືອໄດ້ຫຼາຍທີ່ສຸດ ເພາະວ່າມັນໜ້າຈະສ່ວນເປີເຊັນໜ້ອຍທີ່ສຸດ ຈະວ່າ Google Drive ຕາຍເນາະ ຫຼືວ່າບໍລິສັດ Google ຍຸບຈັ່ງຊີ້ ໂຕນີ້ກໍຄືຊິຍາກເນາະ. ສະນັ້ນແລ້ວ ລະເຮົາຈະມາຫັນໃຊ້ Google Drive. ໃນ Google Drive ແຕ່ລະຄົນກ່ອນຈະນຳໃຊ້ໄດ້ນີ້ ພວກເຮົາຕ້ອງມີ Gmail account Gmail ເນາະ. ຖ້າມີ account Gmail ເຮົາຈະ log in ເຂົ້າໄປ account Gmail ມັນຈະມີ Drive ໃຫ້ຂອງ Gmail ນັ້ນໆ ຈະມີ Drive ໃຫ້ນະ. ໜຶ່ງ account Gmail ຈະໄດ້ຢູ່ 15 ກິກຟຣີ ແລະ ສາມາດຊື້ໄດ້ຜ່ານອອນລາຍ ຈະເປັນ 100 ກິກ 1000 ກິກ 1 ເຕຕາໄບເນາະ ສາມາດຊື້ໄດ້. ເຮົາລອງເຂົ້າໄປເບິ່ງຕົວຈິງກັນເລີຍ. ກ່ອນອື່ນເຮົາກໍເຂົ້າໄປທີ່ browser ເຂົ້າໄປ browser ໃດກໍໄດ້ເນາະ ແລ້ວເຮົາຈະ log in ເຂົ້າຫາ Google account ເນາະ. ເຮົາຈະເຂົ້າໄປ google.com ກ່ອນ ເວັບໄຊ google.com. ໃນທີ່ນີ້ຈະໃຫ້ sign in ເນາະ. ຖ້າຜູ້ໃດເຄີຍ log in ເຂົ້າໄປເທື່ອໜຶ່ງແລ້ວ ມັນຈະເຫັນເມວຂອງເຮົາຢູ່ນີ້ເລີຍ. ໂຕນີ້ຂ້າພະເຈົ້າ log in ແລ້ວ log out ອອກ. ຂ້າພະເຈົ້າຈະ log in ຜ່ານເມວນີ້. ປົກກະຕິແລ້ວມັນຈະໃຫ້ໃສ່ user password ເນາະ ຈະເປັນແນວນີ້. ອາດຈະໃຫ້ໃສ່ອີເມວ ແລ້ວກໍໃສ່ next ໄປ ແລ້ວຈະໃຫ້ໃສ່ password ເນາະ. ແຕ່ຕອນນີ້ຂ້າພະເຈົ້າເຄີຍໃຊ້ ເຄີຍເຂົ້າໄປແລ້ວ ແລ້ວມັນເຊບ ມັນຈື່ໄວ້ເມວຢູ່ນີ້ເນາະ. ສະນັ້ນຂ້າພະເຈົ້າຈະ log in ເຂົ້າໂຕນີ້ ເມວ Wix Business 2023 ເນາະ. Log in ເຂົ້າ browser ນີ້ເນາະ. ເມື່ອກີ້ມັນຖາມລະຫັດເຄື່ອງຊື່ໆເນາະ ບໍ່ເປັນຫຍັງ ບາງເຄື່ອງມັນຈະບໍ່ຖາມ ມັນຂຶ້ນກັບ security ຂອງເຄື່ອງຄອມພິວເຕີເນາະ. Log in ເຂົ້າມາຢູ່ນີ້ແລ້ວ ຈະເຫັນເນາະ account ເມວເຮົາ log in ເຂົ້າມານະ. ຢູ່ໃນນີ້ມັນຈະມີບັນດາແອັບເນາະ Google App ເນາະ ເຫັນບໍ່ ມີດຳໆຂຶ້ນມານີ້ Google App. ເຮົາຄລິກເຂົ້າໄປ ເຮົາຈະເຫັນບັນດາແອັບຂອງ Google ຢູ່ໃນນີ້ ເປັນ Google Map Gmail ບໍ່ເນາະ ເປັນບັນດາແອັບອື່ນໆຢູ່ໃນນີ້ເນາະ ມີ Google Sheet ມີ Google Doc ເຕັມໄປດ້ວຍເນາະ Google Form Google Chrome ເປັນ browser ເນາະ ອີ່ຫຍັງຕ່າງໆ Google Earth ເນາະ ເບິ່ງແຜນທີ່ເຫັນບໍ່ Google Map. ຢູ່ໃນນີ້ເຮົາຈະມາຮຽນຮູ້ກັບ Drive ຫຼື Google Drive. ຫຼັງຈາກເຮົາ log in ເຂົ້າມາ ເຮົາກົດເຂົ້າໄປ Drive ປັບ ກໍໝາຍຄວາມວ່າເຮົາກົດເຂົ້າໄປຊ່ອງໃດໜຶ່ງ. ຖ້າວ່າປຽບທຽບໃສ່ກັບຄອມພິວເຕີ ແລ້ວແມ່ນເຮົາເຂົ້າໄປຊ່ອງ C ຫຼືຊ່ອງ D ຫຼືຊ່ອງ E ແລ້ວແຕ່ໃນຄອມພິວເຕີເຮົາເນາະ ກໍຄື My Drive ນີ້ ປຶບ ເນາະ. ແລະ ຢູ່ໃນ Drive ຂອງຂ້າພະເຈົ້ານີ້ໄດ້ສ້າງຫຼາຍໂຟນເດີໄວ້ແລ້ວເນາະ ກໍຄືຢູ່ໃນ Hard Disk ຂອງຂ້າພະເຈົ້າໄດ້ສ້າງຫຼາຍໂຟນເດີໄວ້ແລ້ວຢູ່ໃນນີ້ເນາະ ເຊິ່ງມີຄວາມຈຸ 251K ນຳໃຊ້ໄປທັງໝົດ ຂອງຈຳນວນ 15 ກິກທີ່ Google ມອບໃຫ້ຟຣີ ໃຊ້ຟຣີ. ສະນັ້ນເຮົາມີ USB 15 ກິກຟຣີແລ້ວຕອນນີ້ເຄື່ອນທີ່. ຖ້າເຮົາມີ Gmail ກໍຄືເຮົາມີ USB ເກັບຂໍ້ມູນ 15 ກິກຟຣີເນາະ ໃຫ້ເຂົ້າໃຈຄືຈັ່ງຊັ້ນ. ແລ້ວໃນ Drive ຂອງເຮົາ ກໍຄືໃນຊ່ອງຂອງເຮົານີ້ເນາະ ເຮົາສາມາດທີ່ຈະສ້າງໂຟນເດີຂຶ້ນມາເພື່ອເກັບຂໍ້ມູນເຮົາໄດ້. ຍົກຕົວຢ່າງ ອັນນີ້ຂ້າພະເຈົ້າສ້າງແລ້ວ ຂ້າພະເຈົ້າຈະຍົກຕົວຢ່າງສ້າງໃໝ່ເນາະ ກໍກົດ New ຢູ່ເທິງເບື້ອງຊ້າຍມືນີ້ New Folder ເລີຍເນາະ. ປັບ ເຮົາກໍໃສ່ຊື່ໂຟນເດີ ຍົກຕົວຢ່າງ ໂຕນີ້ຈະໃສ່ວ່າ Test 001 Create ເລີຍເນາະ ກົດສ້າງ. ຈະມີໂຟນເດີ Test 001 ຂຶ້ນມາ. ເຮົາກົດເຂົ້າໄປໃນໂຟນເດີຂອງເຮົາ ເຮົາກໍສາມາດສ້າງໂຟນເດີຊ້ອນໄດ້ອີກຄືກັນ. New Folder ຊ້ອນໄດ້ຄືກັນ. ຖ້າເຮົາບໍ່ຢາກສ້າງໂຟນເດີຊ້ອນ ເຮົາຢາກເອົາໂຟນເດີເຂົ້າມາໃນເລີຍ ເຮົາມີໂຟນເດີຢູ່ໃນຄອມເຮົາແລ້ວ ເຮົາກໍສາມາດ New Upload Folder ຂຶ້ນມາເລີຍເນາະ. ຖ້າເຮົາຢາກໄດ້ໄຟລ໌ຮູບເຮົາຢູ່ໃນຄອມຂຶ້ນມາໄວ້ໃນ Drive ເຮົາ ເຮົາກໍ Upload File ຂຶ້ນມາເລີຍເນາະ. ອັນນີ້ຄືວ່າສາມາດ Upload File ຂຶ້ນມາໄດ້ໃນໂຟນເດີ Test ຂອງເຮົາ. ເຮົາກໍຈະມີໜຶ່ງໂຟນເດີຢູ່ໃນນີ້. ໃນນີ້ເຮົາກໍຈະສາມາດສ້າງໄຟລ໌ກ່ຽວກັບ Google ຕ່າງໆ ເຮົາສາມາດມາເກັບໄວ້ໃນໂຟນເດີນີ້ໄດ້. ຖ້າເຮົາສ້າງໃນໂຟນເດີນີ້ ມັນກໍຈະຢູ່ໃນໂຟນເດີນີ້. ຍົກຕົວຢ່າງ ເຮົາເປີດໂຟນເດີ Test 01 ຢູ່ ແລ້ວເຮົາຈະສ້າງໄຟລ໌ Google Sheet ນະ ເຮົາກໍກົດ New ແລ້ວກໍ Google Sheet ເນາະ ແລ້ວກໍ Blank Sheet ນີ້ Blank Separate Sheet ປຶບ Sheet ຕົວນີ້ມັນຈະມາຢູ່ໃນໂຟນເດີເຮົານີ້ ມັນຈະຢູ່ນີ້ ຈັກໜ່ອຍມັນມາເອງເນາະ. ແປັບໜຶ່ງ ມັນຈະມາເອງເດີ ມັນກຳລັງໂຫຼດຢູ່. ນີ້ Sheet ຕົວນີ້ ມັນຍັງບໍ່ທັນມີຊື່ນີ້ເນາະ ມັນຍັງບໍ່ທັນມີຊື່ ເຮົາໃສ່ຊື່ໃຫ້ມັນ. ຍົກຕົວຢ່າງວ່າ A001 ໄຟລ໌ A001 ກົດ Enter ເນາະ ຈະເປັນໄຟລ໌ A001. ເຮົາມາເບິ່ງຢູ່ຫ້ອງຕົວນີ້ ເຮົາອາດຈະ refresh ໜ້ອຍໜຶ່ງເນາະ ມັນຈະຊ້າ. ຈັກໜ່ອຍມັນຈະອັບເດດໃຫ້ເນາະ ເພາະວ່າເນັດເຮົາອາດຈະຊ້າ ຖ້າເນັດເຮົາບໍ່ຊ້າ ມັນຈະອັບເດດເລີຍຕົວນີ້ເນາະ. ມາແລ້ວເນາະ A001 ເປັນໄຟລ໌ຕົວນີ້ນີ້ ເຮົາສາມາດພິມຂໍ້ມູນເຂົ້າໄປ ແວັບເຂົ້າໄປ ເບິ່ງ remote ອອກກໍໄດ້ ບໍ່ເປັນຫຍັງເນາະ. ພິມຂໍ້ມູນເຂົ້າໄປ ມັນກໍຈະມີວ່າ save ຕ່າງໆ ຍົກຕົວຢ່າງເຮົາພິມອີກເນາະ ປຶບໆໆ ເຮົາຈະສັງເກດຢູ່ຫ້ອງເທິງເນາະ ເວລາກົດ Enter ປຶບ ນີ້ຢູ່ຫ້ອງນີ້ saving ມັນຈະ auto save ໃຫ້ເຮົານີ້. ຖ້າວ່າກໍລະນີ save to drive ຮຽບຮ້ອຍແລ້ວ ກໍຖືວ່າໄຟລ໌ນີ້ເຮົາບໍ່ໄດ້ກົດ save ກົດຫຍັງ ຄືກັບ Excel ທົ່ວໄປອີກວ່າໄຟລ໌ save ຫຍັງບໍ່ມີເນາະ ມີແຕ່ພິມໃສ່ແລ້ວແລ້ວເລີຍ ກົດ mod ອອກ ແລ້ວເຮົາມາເປີດເບິ່ງໃໝ່ ກໍຂໍ້ມູນເຮົາມັນກໍຈະຢູ່ຫັ້ນ ເຫັນບໍ່ ເນາະ. ລຶບໄດ້ເນາະ ລຶບແລ້ວກໍປິດອອກ ມາເປີດໃໝ່ມັນກໍບໍ່ມີ ຖ້າວ່າລຶບແລ້ວເນາະ ມັນເປັນຈັ່ງຊີ້. ອັນນີ້ແມ່ນການນຳໃຊ້ Drive ແລະ ຕົວນີ້ຈະເປັນຄ້າຍໆກັບ Excel ເນາະ ແຕ່ລະຄົນສາມາດໃຊ້ຄ້າຍໆກັບ Excel ເລີຍ. ຍົກຕົວຢ່າງ ຢູ່ຫັ້ນສີ່ ຢູ່ນີ້ຫ້າ ບວກກັນເນາະ ຂຽນເທົ່າກັບສີ່ບວກຫ້າ ມັນກໍອອກເລີຍເນາະ. ຖ້າວ່າຢູ່ນີ້ເປັນຫຍັງ ສີ່ ສາມ ສາມ ຫົກ ກໍລາກສູດລົງມາເລີຍ ຄືກັບ Excel. ຖ້າຢາກ sum ກໍຄືກັນເລີຍ ມັນຈະມີເຄື່ອງມືໃຫ້ sum ເນາະ ມັນຈະມີອັນນ່າ ເອີ້ນວ່າເຄື່ອງມື sum ຢູ່ນີ້ເນາະ sum ຕົວໃດຫາຕົວໃດ sum ຕົວນີ້ເນາະ ມີຟັງຊັນເນາະ ຟັງຊັນ sum ຢູ່ນີ້ ຄືກັບ Excel ຫຼືວ່າ VLOOKUP ບໍ່ ເທົ່າເນາະ VLOOKUP ມັນກໍຈະມີມັນ ເຮົາພິມເຮົາກໍເຫັນໂລດເນາະ ຄ້າຍໆກັບ Excel ເລີຍເນາະ. ສະນັ້ນເຮົາສາມາດທີ່ວ່ານຳໃຊ້ແທນ ອັນນ່າ ນຳໃຊ້ເພື່ອປະຍຸກໃຊ້ເຂົ້າໃນວຽກປະຈຳວັນໄດ້. ຕົວນີ້ແມ່ນຄ່າວໆເນາະ ຖ້າວ່າເປັນອັນອື່ນນີ້ ນອກຈາກ Google Sheet ນີ້ເດ ມີອັນອື່ນບໍ່ເນາະ? ຍົກຕົວຢ່າງ Sheet ເນາະ ເຮົາ copy ເນາະ Sheet ນີ້ສາມາດປ່ຽນຊື່ໄດ້ເນາະ ຢູ່ລຸ່ມນີ້ ປ່ຽນຊື່ໄດ້ ຈະໃສ່ຫຍັງກໍໄດ້ ປ່ຽນຊື່ຄືກັບ Excel ເລີຍເນາະ ແລ້ວເຮົາສາມາດ copy ໄດ້ Sheet ນີ້. ຍົກຕົວຢ່າງເຮົາ AA ນີ້ ເຮົາສາມາດ copy ເນາະ ຄລິກຂວາ make copy make a copy ມັນຈະມາເລີຍ ເຮົາກໍມາ rename ເອົາ ຄລິກຂວາ rename ເນາະ rename ເອົາເລີຍເດີ ເປັນ AA02 ໂອເຄ. ຄັນເຮົາ copy ເອົາທາງໃນມັນຈະຄືກັນເລີຍ AA02 ເປີດເຂົ້າໄປເບິ່ງ ຄືກັນເລີຍເນາະ AA01 ຄືກັນເລີຍ AA01 ນີ້ທາສີ ປັບ AA02 ບໍ່ມີເນາະ ບໍ່ໄດ້ທາເດ້ AA01 ເນາະ ເຮົາສາມາດປິດໄດ້. ຖ້າວ່າເຮົາຢາກສ້າງເປັນ Google Doc Document ຄ້າຍໆກັບ Word ຕົວນີ້ເນາະ Microsoft Word ເຮົາກໍສ້າງໄດ້ເລີຍນີ້ ຄລິກໃສ່ເນາະ ຕາມວິດີໂອເລີຍ ຫຼືວ່າຈະກົດຄລິກຂວາໃສ່ກໍໄດ້ ຢູ່ໜ້າວ່າງໆຂອງໃນໂຟນເດີ Test 01 ເຮົານີ້ ແລ້ວກໍມາທີ່ Google Doc ມັນກໍຈະສ້າງ document ຄ້າຍໆຄື Microsoft Word ຕົວນີ້ເນາະ ຄ້າຍໆຄື Microsoft Word. ເນາະ ໃຊ້ໄດ້ປົກກະຕິ ຄື Microsoft Word. ເນາະ ອັນນີ້ນະ ເລິກໆ ການນຳໃຊ້ເຂົ້າໄປຕື່ມເນາະ. ອັນນີ້ປ່ຽນຊື່ໄຟລ໌ຢູ່ໃນນີ້ເນາະ ປ່ຽນຊື່ໄຟລ໌ເປັນສົມມຸດເນາະ. ຢູ່ໃນ Drive ມັນກໍຈະເຊບໃຫ້ເຮົາເປັນສົມມຸດເນາະ ເຫັນບໍ່ ເປັນສົມມຸດນະ. ແລະ ເລິກໆ ໃນການນຳໃຊ້ແຕ່ລະອັນຢູ່ໃນນີ້ ລະແມ່ນພວກເຮົາຈະໄປຮຽນໃນ EP ຕໍ່ໄປ ຈະແນະນຳໃນ EP ຕໍ່ໄປ. ຕົວນີ້ແມ່ນແນະນຳໃຫ້ນຳໃຊ້ Google Drive ແລະ ໄຟລ໌ນີ້ເຮົາສາມາດແຊໃຫ້ກັບຄົນອື່ນໆໄດ້ເນາະ ແຊໃຫ້ກັບຄົນອື່ນໆໄດ້. ແລະ ໃນ EP ຕໍ່ໄປເຮົາຈະມາແນະນຳຕື່ມກ່ຽວກັບການແຊເນາະ ແລະ ການນຳໃຊ້ຂໍ້ມູນຕ່າງໆເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້. ມີອັນໃດທີ່ວ່າຍັງບໍ່ພຽງພໍ ສາມາດຄອມເມັນ ມີໄອເດຍໃຫ້ກັນຕໍ່ຂ້າງລຸ່ມ ເພື່ອຈະເປັນຂໍ້ມູນໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈເນາະ. ໂຊກດີທຸກຄົນ. ຫວັງວ່າຄລິບນີ້ຄົງຈະເປັນປະໂຫຍດ.